ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ ສະບາຍດີ FC ຂອງເຮົາກັນແຫຼະ. ມື້ນີ້ທຸກຄົນເອີຍ ກໍພາມາຫາສາວໂສດທຸກຄົນເນາະ. ມີຊື່ວ່າຈັ່ງໃດນ້ອງລະ? ຊື່ນ້ອງນ້ຳຄິງ. ນ້ອງນ້ຳຄິງ ປັດຈຸບັນມີອາຍຸຈັກປີ? 18. ມີ 18 ປີເນາະ. ເປັນຈັ່ງໃດເລື່ອງການຮ່ຳຮຽນ ຈົບແລ້ວຫຼືຍັງ? ຈົບແລ້ວ. ຈົບ ມ.7 ບໍ່? ຈົບແຕ່ ມ.4 ນີ້. ຈົບ ມ.4 ໂອ້ຍ ຊິຮຽນຕໍ່ອີກບໍ່? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ເນາະ ແລ້ວຄ່ອຍວ່າກັນຕອນນັ້ນເນາະ. ເປັນຈັ່ງໃດມາຈັ່ງໃດມື້ນີ້ນີ້ ອອກມາເປີດໃຈນ້ອງລະ ບໍ່ມີຜູ້ບ່າວລົມບໍ່? ແມ່ນ. ທີ່ຜ່ານມາເດ້ນ້ອງລະ? ກໍມີ. ກໍມີຢູ່ແມ່ນບໍ່? ເປັນຈັ່ງໃດນ້ອງບໍ່ຄຸຍບໍ່ ຫຼືວ່າເພິ່ນງຽບຫາຍໄປ? ເພິ່ນງຽບຫາຍໄປ. ເພິ່ນງຽບຫາຍໄປ ຮູ້ສາເຫດວ່າເປັນເພາະຫຍັງ? ມີແຕ່ຮູ້ແຕ່ວ່າເພິ່ນວ່າພໍ່ແມ່ເພິ່ນນະບໍ່ສະບາຍນັ້ນນີ້ ກໍແຊັດໄປ ເພິ່ນກໍແຊັດນຳ ແບບຫຼາຍໆມື້ຜ່ານໄປ ບາດນີ້ແຊັດຫາເພິ່ນ ເພິ່ນກໍງຽບຫາຍໄປເລີຍ. ໂອ້ ຄືເພິ່ນງຽບຫາຍໄປເລີຍ ງຽບຫາຍໄປເລີຍນີ້ດົນປານໃດແລ້ວ? 2-3 ທິດ. 2-3 ທິດເນາະ ກໍຖືວ່າໃນ 2-3 ທິດນີ້ບໍ່ໄດ້ລົມແມ່ນບໍ່? ໃນຊ່ວງນັ້ນນະ ນ້ອງລົມຄົນດຽວບໍ່ ຫຼືລົມຫຼາຍຄົນຕອນນັ້ນ? ລົມຄົນດຽວ. ຄົນດຽວ ລົມຄົນທີ່ເຄີຍດູແລນ້ອງນັ້ນແມ່ນບໍ່? ແມ່ນ. ໂອ້ ແຕ່ວ່າຢູ່ໆເພິ່ນກໍງຽບຫາຍໄປເນາະ. ສາເຫດຮູ້ຈັກຫຼັກໆກໍຄືພໍ່ແມ່ບໍ່ສະບາຍແມ່ນບໍ່? ໃນກໍລະນີມື້ນີ້ຄືນ້ອງມາເປີດໃຈແລ້ວເພິ່ນເຫັນນ້ອງແລ້ວ ເພິ່ນກັບມານີ້ແຫຼະນ້ອງລະ ຊິຕ້ອນຮັບເພິ່ນຄືເກົ່າບໍ່? ໂດຍຄວາມທີ່ວ່າບໍ່ໄດ້ຜິດບໍ່ໄດ້ຮ້າຍກັນເນາະ ພຽງແຕ່ວ່າເພິ່ນງຽບໄປຊື່ໆ. ໂດຍ ຄືດ້ວຍຄວາມທີ່ນ້ອງນີ້ກະເປັນຜູ້ສາວ ຫຼືວ່າເປັນໄວລຸ້ນເນາະ ຢູ່ເປັນໂສດຫຼາຍນີ້ບໍ່ໄດ້ເດ້ເນາະ ເຫງົາເດ້ເນາະ ຫຼາຍເນາະ. ເປີດໃຈຮອບນີ້ຈັ່ງໃດ ເປີດໃຈຫາແຟນບໍ່ ຫຼືຫາສາມີ? ຫາແຟນລົມອີ່ຫຍັງກ່ອນຫັ້ນນະ. ເປີດໃຈຫາແຟນບໍ່? ຍັງບໍ່ທັນພ້ອມທີ່ຈະສ້າງຄອບຄົວແມ່ນບໍ່? ໃນການເປີດໃຈຄືນ້ອງອາຍຸ 18 ປີນີ້ ຖ້ານ້ອງຢາກໄດ້ແຟນນີ້ ຊິຈຳກັດອາຍຸໄວ້ຫຼາຍປານໃດ? ປະມານ 60 ລົງມາ. 60 ລົງມາເນາະ ຄືຢາກໄດ້ແຟນທີ່ມີອາຍຸຫຼາຍແມ່ນບໍ່? ໂດຍຄວາມສ່ວນໂຕມັກຄົນເປັນຜູ້ໃຫຍ່. ແມ່ນ. ໂດຍ ຄືບາງຄົນກະອາຍຸ 50 60 ຄືນ້ອງວ່າປະມານນີ້ເນາະ ເພິ່ນເຄີຍມີລູກມີເມຍມາກ່ອນເດ້ ນ້ອງກໍຊິລົມເພິ່ນໄດ້ບໍ່? ລົມໄດ້. ລົມໄດ້. ອະນາຄົດນີ້ເອົາເປັນຜົວເປັນເມຍໄດ້ບໍ່? ໄດ້ເນາະ. ໂດຍ. ໂດຍ ໃນການຫາແຟນເນາະ ຄືນ້ອງກໍເປັນຄົນຜູ້ຈົບຜູ້ງາມຈັ່ງຊີ້ນະ ແລະ ຖ້ານ້ອງຢາກໄດ້ແຟນນີ້ຈັ່ງໃດ ຕ້ອງມັກເລືອກຄົນຫຼໍ່ບໍ່? ບໍ່ ແນວໃດກໍໄດ້ ຄະແນນເພິ່ນຮັກເຮົາ ຈິງໃຈກັບເຮົາຫັ້ນນະ ໄດ້ເບິດ. ໂອ້ ໜ້າຕານີ້ຄືຜ່ານໝົດເນາະ ເຖິງຈະບໍ່ຫຼໍ່ ຫຼືວ່າຫຼໍ່ກໍໄດ້ແມ່ນບໍ່? ໂດຍ. ສຳຄັນແກ່ຈິງໃຈເນາະ ແລະ ຮັກນ້ອງວ່າຊັ້ນຊະເນາະ. ແລະ ເລື່ອງໃນແບບຄວາມສູງເນາະ ບາງຄົນກໍຢາກໄດ້ແຟນສູງ ບາງຄົນກໍຢາກໄດ້ແຟນຕ່ຳນີ້ນະ ນ້ອງແບບໃດຊະ ນ້ອງ ສຳລັບນ້ອງນີ້? ທຳມະດາຫັ້ນນະ ບໍ່ຕ່ຳ ບໍ່ເຕ້ຍໂພດ ບໍ່ສູງໂພດນະ. ແບບພໍດີພໍງາມ ເດີນຍ່າງ ເວລາໄປຍ່າງກັນນີ້ ຫົວເພັງຫົວເນາະ. ໂດຍ ແຕ່ວ່ານ້ອງນີ້ສູງເທົ່າໃດຊະ? 153. 153 ເນາະ. ຫຸ່ນດີແບບນີ້ ນ້ຳໜັກຫຼາຍປານໃດແດ່? 42 43 ນັ້ນແຫຼະ. 42 43. ຊິຢຸດສ່ຳນີ້ ຊິເພີ່ມຫຼືຊິຫຼຸດນ້ຳໜັກຕອນນີ້? ໃນຄວາມຄິດນ້ອງຕອນນີ້? ຢາກເພີ່ມຂຶ້ນ. ຢາກເພີ່ມຂຶ້ນອີກ. ກະວ່າຊິເພີ່ມເອົາຫຼາຍປານໃດນ້ອງລະ? 50. ປະມານ 50 ແມ່ນບໍ່? ຄືບໍ່ເອົາ 60 70 ໄປເລີຍ? ຢອກໆເນາະທຸກຄົນເນາະ. ຊິຂຶ້ນຢູ່ບໍ່ຫຸ່ນນ້ອຍໆນີ້ເນາະ? ກໍຄືໃນກໍລະນີເນາະ ຈຸດປະສົງນ້ອງມາມື້ນີ້ຄືຢາກໄດ້ແຟນເນາະ ຢາກໄດ້ແຟນ. ຖ້າຫາກວ່າມີຄົນເຂົ້າມາລົມ ເຂົ້າມາຈີບນ້ອງນີ້ ຊິຄຸຍກັບເພິ່ນດົນບໍ່ ຈົນຈັ່ງຊິຕັດສິນໃຈຫັ້ນນະ? ກໍຖ້າວ່າລົມອີ່ຫຍັງເຂົ້າໃຈກັນກໍບໍ່ດົນ. ບໍ່ດົນແມ່ນບໍ່? ແລ້ວແຕ່ຈະລົມກັນ ຈະຕົກລົງກັນແມ່ນບໍ່? ໂດຍ. ຖ້າບາງຄົນເຂົ້າມາເວົ້າຈານຳເຮົາດີ ແບບເວົ້າແລ້ວເຮົາມີຄວາມໜ້າເຊື່ອຖືເນາະ ກໍພ້ອມຊິຕົກລົງເປັນຊູ້ເປັນແຟນກັນເນາະ. ໂດຍ. ຍ. ໃນການເປັນຊູ້ເປັນແຟນນີ້ ຖ້າເພິ່ນຢາກມາຫາ ມາຢ້ຽມມາຢາມນ້ອງຢູ່ເຮືອນຢູ່ຊານນີ້ ໃຫ້ເພິ່ນມາໄດ້ບໍ່? ໄດ້. ໄດ້ແມ່ນບໍ່? ກໍຖືວ່າຍິນດີຕ້ອນຮັບເພິ່ນຢູ່ເນາະ. ຖ້າໃນກໍລະນີແບບເພິ່ນຢາກຊວນນ້ອງແບບສົມມຸດເປັນແຟນກັນເນາະ ໄປອອກເດດບໍ່ ພາໄປທ່ຽວຊັອບປິງບໍ່ ຢູ່ຝັ່ງໄທຈັ່ງຊີ້ຫັ້ນນະ ນ້ອງຊິວ່າແນວໃດ? ກໍຕ້ອງຖາມແມ່ເບິ່ງກ່ອນຫັ້ນນະ. ໂອ້ ຖາມພໍ່ຖາມແມ່ເນາະ. ແລະທີ່ຜ່ານມານີ້ນ້ອງເຄີຍໄປບໍ່? ແມ່ໄດ້ຈຳກັດບ່ອນຫຼິ້ນບ່ອນທ່ຽວນ້ອງຢູ່ບໍ່? ຈຳກັດ. ໂອ້ ເປັນໃດ ເພິ່ນມີລູກສາວດຽວບໍ່ ຫຼືວ່າແນວໃດ? ແມ່ນ. ໂອ້ ສົມພໍທຸກຄົນເນາະ ລູກສາວດຽວແມ່ຫວງເນາະ ແມ່ຫວງພໍ່ຫວງເນາະ ເປັນເລື່ອງປົກກະຕິທຸກຄົນເອີຍ. ແຕ່ຖ້າວ່າຢາກມາຫາມາເຮືອນມາຊານນີ້ ຄືແມ່ອະນຸຍາດແມ່ນບໍ່? ແມ່ນ. ໂດຍ ໂດຍ ໂດຍ. ໃນການຫາແຟນເນາະ ຄືເຮົານີ້ ຄືນ້ອງກໍເປັນສາວລາວ ຊິລົມຜູ້ບ່າວລາວຄືກັນບໍ່ ຫຼືວ່າຜູ້ບ່າວໄທ? ທາງໃດກໍໄດ້ ຄັນໃຫ້ເພິ່ນຮັກ ແລະ ຈິງໃຈດູແລເຮົາໄດ້. ໂດຍ ໂດຍ ທຸກຄົນເນາະ ໜຸ່ມໆກໍອາດຊິໄດ້ຮູ້ແຫຼະທຸກຄົນເນາະ ຄືເພິ່ນບໍ່ໄດ້ຈຳກັດວ່າຕ້ອງເປັນໜຸ່ມລາວໜຸ່ມໄທ ຫຼືວ່າທາງໃດກໍແລ້ວແຕ່ເນາະ ພຽງແຕ່ວ່າລົມກັນເຂົ້າໃຈເນາະ. ໂດຍ ເຂົ້າໃຈ ແລ້ວກໍຖ້າວ່າເພິ່ນເປັນຜູ້ໃຫຍ່ ເພິ່ນກໍຕ້ອງດູແລເຮົາເນາະ ສາມາດດູແລ ຫຼືວ່າເທກແຄເຮົາຫັ້ນແຫຼະ. ແລ້ວປັດຈຸບັນນີ້ນ້ອງບໍ່ໄດ້ຮຽນ ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຍັງບໍ່ໄດ້ໄປເຮັດ ແມ່ບອກວ່າຫຼັງສົງການຍັງໄປ ຖ້າອັນນັ້ນນີ້ ເອື້ອຍລົງມາແຕ່ໄທຫັ້ນນະ ແລະໃຫ້ຂຶ້ນໄປພ້ອມເພິ່ນ. ອັນນີ້ຄືແມ່ອອກຄຳສັ່ງມາ ໃນໃຈຢາກໄປເຮັດວຽກຢູ່ບໍ່? ຢາກໄປ. ຢາກໄປເນາະ ໃນການທີ່ຈະໄປເຮັດວຽກຫຼັງສົງການນີ້ ຄືເຕັມໃຈໄປແມ່ນບໍ່? ມີວຽກມີງານເຮັດແດ່ ຢູ່ ສົມມຸດວ່າໄປນີ້ນະ? ຍັງ. ຍັງບໍ່? ໃນຄວາມຄິດນ້ອງ ຫຼືວ່າໃຈນ້ອງມັກ ຖ້າວ່າໄປເຮັດງານຢູ່ຝັ່ງໄທ ຢາກເຮັດງານແນວໃດ ເປັນງານແບບໃດ? ແບບພວກເສີບກໍໄດ້ຫັ້ນນະ. ເສີບຮ້ານອາຫານບໍ່? ແມ່ນ ຂາຍເຄື່ອງຂາຍຂອງຫັ້ນໄດ້. ໂອ້ ໂດຍ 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 ມີບັດມີຫຍັງຮຽບຮ້ອຍບໍ່? ຍັງບໍ່ໄດ້ເຮັດ. ຍັງບໍ່ໄດ້ເຮັດ. ສະແດງວ່າຖ້າຊິໄປໄທ ຫຼືໄປເຮັດງານນີ້ຕ້ອງເຮັດບັດກ່ອນເນາະ. ໂດຍ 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 ດຽວນີ້ເຮັດບັດຫຼາຍປານໃດດຽວນີ້? ເຫັນໝູ່ວ່າເຂົາເຮັດປະມານ 3-4 ພັນນີ້ບໍ? 3-4 ພັນບໍ? 3-4 ພັນຈັກມື້ໄດ້ນ້ອງນະ? ຮະ? ຈັກມື້ຈັ່ງໄດ້ບັດ 3-4 ພັນນະ? ປະມານເປັນທິດສອງທິດນີ້. ທິດສອງທິດ. ອັນນີ້ຄືປົກກະຕິທຳມະດາເນາະ. ເຄີຍເຮັດບັດດ່ວນບໍ່? ເຄີຍຖາມໝູ່ບໍ່? ຄັນບັດດ່ວນມັນຊິແພງກວ່ານີ້ເນາະ. ໂດຍ ເປັນໃດສົງການ ມື້ອື່ນມື້ຮືກໍແມ່ນເນາະ. ວາງແຜນຈັ່ງໃດນ້ອງຫຼ້າ ຊິໄປຫຼິ້ນໄປທ່ຽວທາງໃດ? ຍັງບໍ່ຮູ້ເດ້. ຍັງບໍ່ຮູ້. ແຕ່ລະປີໄດ້ໃສ ໄປຫຼິ້ນໃສແຕ່ລະປີ? ແຕ່ລະປີກໍຫຼິ້ນແຖວເຮືອນນັ້ນແຫຼະ. ແຖວເຮືອນ ຫົດນ້ຳນຳເຮືອນນຳຊານແຫຼະເນາະ. ຫຼິ້ນນຳໝູ່ນຳຄູ່ແມ່ນບໍ່? ແມ່ນ. ແຕ່ລະປີກໍເຄີຍແບບສົງການມານີ້ ເຄີຍໄປຫຼິ້ນໄປທ່ຽວກັບແຟນບໍ່? ບໍ່. ບໍ່ເຄີຍ. ຖ້າເກີດວ່ານ້ອງເປີດໃຈມື້ນີ້ເນາະ ມື້ອື່ນບັດມີຊາຍໜຸ່ມໆສົນໃຈ ຢາກມາຫາຢູ່ລາວ ພາອ້າຍໄປທ່ຽວແດ່ບໍ່ສົງການນີ້ ນ້ອງຊິວ່າແນວໃດ? ຍັງແມ່. ໄດ້. ພາໄປໄດ້ບໍ່? ເອີ. ຖ້າວ່າພາໄປ ນ້ອງມີແຫຼ່ງທ່ອງທ່ຽວບໍ່ ທີ່ຈະພາໄປ? ເຂົາຖ່າຍຄລິບແລ້ວພຸ້ນແຫຼະ. ຍັງບໍ່ຮູ້ເດ້ອັນນີ້ນະ. ຕົວເອງໂດຍຄວາມສ່ວນຕົວກໍບໍ່ເຄີຍໄປແມ່ນບໍ່? ຈັ່ງໃດກໍຖ້າວ່າມີເນາະ ຖ້າວ່າມີແຫຼ່ງທ່ອງທ່ຽວນີ້ບຶດດອກເນາະ. ເອີ ໂດຍ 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 ທຸກຄົນ. ຖືວ່າສົງການນີ້ ກໍບໍ່ຮູ້ວ່າຊິໄປທ່ຽວທາງໃດ ຮອດມື້ຮອດຍາມມັນຊິຮູ້ເອງດອກເນາະ. ໂດຍ. ນ້ອງນີ້ກໍກິນເຫຼົ້າກິນເບຍບໍ່? ກິນເບຍ. ກິນເບຍກິນຢູ່ເນາະ ເຫຼົ້ານີ້ບໍ່ກິນແມ່ນບໍ່? ຖ້າວ່າຄົນທີ່ເຂົ້າມາຈີບນ້ອງ ເພິ່ນກໍກິນເຫຼົ້າກິນເບຍຄືກັນກັບນ້ອງນີ້ເດ້ຊະ? ໄດ້. ໄດ້ແມ່ນບໍ່? ຖ້າສົມມຸດມີຄົນມາມັກນ້ອງ ຢາກໄດ້ນ້ອງໄປຢູ່ ຫຼືວ່າຢາກດູແລນ້ອງຈັ່ງຊີ້ນະເນາະ ແຕ່ວ່າເພິ່ນນີ້ບໍ່ກິນເຫຼົ້າກິນເບຍ ແຕ່ຢາກໃຫ້ນ້ອງກໍບໍ່ກິນຄືກັນນີ້ເດ້ຊະ? ໄດ້. ນ້ອງເລືອກໄດ້ບໍ່? ເລືອກໄດ້. ເລືອກໄດ້ເນາະ. ໝັ້ນໃຈ? ໝັ້ນໃຈ. ໂດຍ ມັນກໍມີເນາະ ມີຫຼາຍຢູ່ FC ທີ່ວ່າເພິ່ນບໍ່ກິນເຫຼົ້າບໍ່ສູບຢາ ແລະເພິ່ນກໍຢາກໄດ້ແບບຄູ່ ຫຼືວ່າຢາກໄດ້ແຟນທີ່ແບບບໍ່ກິນຄືກັນຫັ້ນນະ. ແຕ່ວ່ານ້ອງນີ້ໃຫ້ຄຳໝັ້ນວ່າເລືອກໄດ້ເນາະ ຖ້າມີເນາະ. ຄົນສູບຢາເດ້ນ້ອງຫຼ້າ? ສູບຢານີ້ບໍ່ມັກ. ບໍ່ມັກບໍ່? ເປັນຈັ່ງໃດຄວາມຮູ້ສຶກຄົນສູບຢາ? ໝາກກິ່ນມັນອີ່ຫຍັງຫັ້ນນະ. ກິ່ນມັນແຮງເນາະ ຢາສູບ ກໍເລີຍແບບຕັດສິນໃຈ ບໍ່ມັກເນາະ ວ່າງ່າຍໆກັນເນາະ. ກໍຖືວ່າມາມື້ນີ້ກໍເປີດໃຈຢາກໄດ້ແຟນເນາະ. ກໍສຳລັບຄົນທີ່ພ້ອມ ສຳລັບຄົນທີ່ວ່າຢາກສ້າງຄອບຄົວແບບໄວໆນີ້ກໍຕ້ອງລໍແມ່ນບໍ່? ຄືບາງຄົນກໍ 60 70 ເນາະ ຄືນ້ອງວ່າແຫຼະ ອາຍຸ 60 ປີ ນ້ອງຈຳກັດໄວ້ເນາະ ເພິ່ນຢາກດູ ຫຼືວ່າຢາກເບິ່ງໃຈກັບນ້ອງປະມານເດືອນສອງເດືອນນີ້ແຫຼະ. ຖ້າວ່າມັກຮັກກັນແລ້ວເພິ່ນຢາກໝັ້ນມາຂໍ ໄດ້ບໍ່? ໄດ້. ພ້ອມແມ່ນບໍ່ແບບນີ້ກະ? ໃນການຫາແຟນນີ້ ຫາການແບບເບິ່ງໃຈຊື່ໆແມ່ນບໍ່? ແມ່ນ ຄັນໃຫ້ເພິ່ນດູແລຮັກເຮົາດີ ຈິງຈັງກັບເຮົາອະ ໄດ້. ເຮັດໃຫ້ເຮົາເຫັນເນາະ ພິສູດໃຫ້ເຮົາເຫັນ ແບບເພິ່ນເອີ່ຍ ແບບເວົ້າວ່າຊິເຮັດແລ້ວກໍເຮັດໃຫ້ໄດ້ນີ້ ເຮົາກໍມີຄວາມເຊື່ອຖື ແລະ ໝັ້ນໃຈເພິ່ນເນາະ. ໂດຍ. ຖ້າວ່າເພິ່ນກ່າວວ່າເພິ່ນເຮັດ ດູແລເຮົາໄດ້ ເພິ່ນຢາກມາໝັ້ນມາຂໍກໍຍິນດີເນາະ. ໃນການມາໝັ້ນມາຂໍນີ້ຈັ່ງໃດ ຖ້າເພິ່ນຢາກໄດ້ນ້ອງຢູ່ນຳເພິ່ນເດ້ຊະ? ກໍຕ້ອງຖາມພໍ່ແມ່ກ່ອນອັນນີ້. ຍັງບໍ່ໄດ້ຖາມເພິ່ນບໍ່? ແມ່ນ. ໂອ້ ກໍລອງຖາມເພິ່ນເບິ່ງເນາະ ຖ້າວ່າລູກສາວຜູ້ນີ້ຊິສ້າງຄອບຄົວນີ້ ຖ້າວ່າສາມີຢາກໄດ້ໄປຢູ່ນຳນີ້ ແມ່ຊິອະນຸຍາດບໍ່ເນາະ? ຈັກຄົນຈະຢູ່ນຳກັນທັງໝົດຕອນນີ້? ສີ່ຄົນ. ສີ່ຄົນມີໃຜແດ່? ມີພໍ່ແມ່ ແລ້ວກໍນ້ອງຊາຍຄົນໜຶ່ງ. ໂອ້ ຕົວນ້ອງນີ້ມີນ້ອງອີກຜູ້ໜຶ່ງ ມີນ້ອງຊາຍເນາະ. ພໍ່ແມ່ໄດ້ຊະ ເພິ່ນເຮັດວຽກເຮັດງານປະກອບອາຊີບຫຍັງ? ແມ່ເປັນຊາວນາ ພໍ່ເປັນທະຫານ. ໂອ້ ໂດຍໆໆ ຖືວ່າພໍ່ແມ່ກໍຖືວ່າມີວຽກ ມີຫຼັກການເນາະ. ພໍ່ເປັນທະຫານແມ່ນບໍ່? ເພິ່ນຢູ່ຫຼາຍປານໃດລະ ພໍ່ກັບແມ່ນີ້? 40 ປາຍ. 40 ປາຍແມ່ນບໍ່? ໂອ້ ຖ້າເກີດເບິ່ງບໍ່ໄດ້ ມື້ໜຶ່ງໄດ້ລູກເຂີຍອາຍຸ 60 ປີ ຄືນ້ອງວ່ານີ້ ເພິ່ນຊິບໍ່ຕົກໃຈບໍ່? ໄດ້ຄຸຍໄດ້ຖາມພໍ່ກັບແມ່ຢູ່ບໍ່ເລື່ອງອັນນີ້? ເຄີຍຖາມ. ເພິ່ນກໍບໍ່ໄດ້ຈຳກັດໃຫ້ເນາະ. ເບິ່ງນີ້ຄືຊິແລ້ວແຕ່ລູກແມ່ນບໍ່? ໂດຍ. ລູກມັກ ແມ່ກໍມັກເນາະ. ກໍຄືວ່າການຕັດສິນໃຈນີ້ ຄືລູກເປັນຜູ້ຕັດສິນໃຈເນາະ ວ່າຊິເລືອກຜູ້ຊາຍແບບດີໆເຂົ້າມາໃນຊີວິດນີ້ ລູກຕ້ອງເລືອກເອງເນາະ ວ່າງ່າຍໆກະ. ທຸກຄົນເນາະ ເປັນໃດ ສົມມຸດວ່າເພິ່ນຢາກໂອ້ຢາກລົມ ຢາກທັກທາຍກັບນ້ອງ ມີຫຍັງແດ່ເພິ່ນ? ມີ ອັນໃດກໍ ທາງຕິດຕໍ່ຂອງນ້ອງຫັ້ນນະ. ມີລາຍ. ມີແຕ່ລາຍບໍ່? ພວກເຟສ ພວກວອດແອັບນີ້ບໍ່ມີແມ່ນບໍ່? ລາຍກັບວອດແອັບ ແຕ່ເຟສບໍ່ມີ. ກໍຊິໄດ້ຜູ້ບ່າວທາງລາຍ ຫຼືວ່າທາງວອດແອັບເນາະ. ແຕ່ວ່າເຟສນີ້ຄືບໍ່ໄດ້ຫຼິ້ນບໍ່ ຫຼືວ່າແນວໃດ? ບໍ່ສູ້ຫຼິ້ນ. ບໍ່ສູ້ຫຼິ້ນ ບໍ່ຄ່ອຍຫຼິ້ນແມ່ນບໍ່? ອໍ ແຕ່ລາຍເປັນຫຼັກ ວ່າງ່າຍໆກັນເນາະ. ໃນການຄຸຍນະນ້ອງຫຼ້າ ສ່ວນຫຼາຍຄົນທີ່ມີອາຍຸເນາະ ສ່ວນຫຼາຍເພິ່ນມັກຂໍແບບໂທວິດີໂອເດ້ ແລ້ວນ້ອງສະດວກບໍ່? ສະດວກ. ສະດວກແມ່ນບໍ່? ບາງທີເພິ່ນກໍຢາກເປີດແບບ ໜ້າຕາແບບອ້າຍ ນ້ອງພໍຊິລົມບໍ່ ລົມ ສື່ສານໄດ້ບໍ່ ປະມານນີ້ ສ່ວນຫຼາຍຫັ້ນນະ. ແຕ່ຄືນ້ອງນີ້ ຫຼາຍໆຄົນເຫັນນີ້ກໍມັກແລ້ວ ແຕ່ວ່າບັນຫາຢູ່ທີ່ວ່ານ້ອງນີ້ຊິມັກເຂົາຫຼືບໍ່ເທົ່ານັ້ນແຫຼະ. ເພາະວ່າຄົນມີອາຍຸກໍໜ້າຕາບາງຄົນກໍຍັງຫຼໍ່ ບາງຄົນກໍແບບເຂົາເຈົ້າເຮັດວຽກເຮັດງານໜັກເນາະ ມັນກໍອາດຈະບໍ່ດູດີປານໃດຈັ່ງຊີ້ຫັ້ນນະ. ແຕ່ນ້ອງນີ້ກໍບໍ່ໄດ້ເລືອກວ່າເພິ່ນຕ້ອງຫຼໍ່ແມ່ນບໍ່? ໂດຍ. ຂໍແຕ່ເພິ່ນນີ້ມີຄວາມເປັນຜູ້ໃຫຍ່ເນາະ ມີຄວາມດູແລແບບວ່າລ້ຽງດູເຮົາແມ່ນບໍ່? ແບບເຮົານີ້ສາມາດເພິ່ງພາເພິ່ນໄດ້ໃນອະນາຄົດເນາະ. ໂດຍ. ທຸກຄົນເນາະ ກໍຖືວ່າມາມື້ນີ້ກໍທາງບໍລິສັດເອງກໍບໍ່ມີຫຍັງຫຼາຍເດີທຸກຄົນເນາະ. ຄຳຖາມຖາມໃດຖາມໄປກໍ FC ບໍ່ເຂົ້າໃຈ ຫຼືວ່າຍັງຄ້າງຍັງຄາເນາະ ແລ້ວເບິ່ງຄລິບແລ້ວບໍລິສັດຄືບໍ່ຖາມຄຳນີ້ໃຫ້ແດ່ ກໍສາມາດມາຖາມນ້ອງເພິ່ນເປັນການສ່ວນຕົວໄດ້ເນາະ. ຄືນ້ອງເພິ່ນມີລາຍແລ້ວກໍວອດແອັບໃຫ້ທຸກຄົນເລີຍ. ທາງບໍລິສັດກໍຊິຂໍທຳໜ້າທີ່ພຽງເທົ່ານີ້ກ່ອນ ມື້ໜ້າມາແນ່ຈັ່ງວ່າກັນໃໝ່ເນາະນ້ອງຫຼ້າເນາະ. ໂດຍ ໂດຍ ເອົາ ສະບາຍດີ.